ບາຍດີ ສະບາຍດີພີ່ນ້ອງຝັ່ງລາວ ແລ້ວກະພີ່ນ້ອງຝັ່ງໄທນຳເດີ. ມື້ນີ້ຊິມາປັ່ນເຂົ້າເນາະພີ່ນ້ອງ ປັ່ນເຂົ້າ ຝົນຕົກຮຳຫຼາຍມື້ເລີຍເນາະ ຂົນແລ້ວມື້ນັ້ນແລ້ວກະຝົນຕົກໃສ່ໂລດເນາະ. ໂອ້ຍ ຢ່າແມ່ນໝານ ເຮັດນາປີໃດກະຝົນຕົກຮຳປີນັ້ນ. ນີ້ເນາະ ນີ້ໃນລົດໄຖນີ້ກະຍັງເນາະ ຍັງບໍ່ໄດ້ເອົາລົງເບິດ ເພາະວ່າຝົນຕົກຮຳແລ້ວກະປົກເອົາຜ້າອັນຕັ້ງອັນນີ້ຄຸມໄວ້ເລີຍເນາະ ຈົນຮອດມື້ນີ້ ສາມມື້ນີ້ແຫຼະພີ່ນ້ອງເອີຍ. ມື້ນີ້ຊິມາປັ່ນເນາະ ມາເບິ່ງນຳກັນວ່າຊິໄດ້ຈັກສອບເນາະ. ໂອເຄເນາະ ຕອນນີ້ກໍເປັນການສຳເລັດເປັນທີ່ຮຽບຮ້ອຍແລ້ວທ່ານຜູ້ຊົມ. ໄດ້ປະມານ 13 ສອບເນາະ ສອບທີ 14 ບໍ່ເຕັມເດ້ ສອບນັ້ນເນາະທ່ານຜູ້ຊົມເນາະ 13 ສອບ 13 ສອບເຄິ່ງ ກະໃຫ້ອັນເຈົ້າຂອງລົດປັ່ນກະສອບໜຶ່ງເນາະ ນີ້ ປັ່ນໄດ້ສອບໜຶ່ງເນາະ ເຈົ້າຂອງລົດປັ່ນໄດ້ສອບໜຶ່ງ. ດຽວເອົາສອບເຄິ່ງ ນີ້ກໍຍັງບໍ່ແລ້ວເນາະທ່ານຜູ້ຊົມ ຍັງມີອີກ ຍັງຊິໄດ້ປັ່ນອີກເນາະ ແຕ່ວ່າມື້ນີ້ປັ່ນລີ້ຝົນເນາະ ຍັງຂົນບໍ່ແລ້ວກໍມີ ຍັງເກ່ຍບໍ່ແລ້ວນັ້ນກໍມີເນາະ ຜູ້ທາງລຸ່ມຜູ້ກໍຍັງຂຽວຢູ່ເນາະ ກໍມີ ກະຊິປະມານນີ້ເນາະ ເຮັດໄຮ່ໃສ່ນາເນາະ ຊາວໄຮ່ຊາວນາກະຊິປະມານນີ້ແຫຼະທ່ານຜູ້ຊົມເອີຍ ຢູ່ກັບເຂົ້າກັບນ້ຳເນາະ ຢູ່ກັບທົ່ງໄຮ່ທົ່ງນາຊີ້ແຫຼະເນາະ. ນີ້ກໍຄືລົດປັ່ນຫົວໜ້າທອງລອນເນາະ ອ້າຍລອນຜູ້ທີ່ວ່າລາວເຫັນຜີກະສືໃນຄລິບອັນທີ່ວ່າເລົ່າໄປໃນ EP ຄວາມຫຼອນຕົວນັ້ນເນາະ. ໃຊ່ເລີຍ ເບິ່ງ ຊິພາເບິ່ງໜ້າ ນີ້ເນາະ ນີ້ຄືອ້າຍລອນທີ່ວ່າພົບເຫັນຜີກະສືໃນມື້ໃສ່ເບັດຄືນວັນສິນດັບເດີທ່ານຜູ້ຊົມ.